ໂອເຄ ເຈົ້າ ສະບາຍດີເນາະ ຕອນເຊົ້າມື້ນີ້ ອາກາດເຢັນໆເນາະ. ມື້ນີ້ເຮົາຈະມາຕໍ່ກັນ EP 2 ເນາະ ແລະ ອາຈານໂລມຄ້າງໄວ້ແມ່ນໃນ EP 1 ແມ່ນຂະບວນການ ແລະກະແຮງບັນດານໃຈຕ່າງໆ ກ່ຽວກັບການຂຽນເພງເນາະ. ແລ້ວມື້ນີ້ເຮົາຈະມາເວົ້າກ່ຽວກັບຫຼັກການເນາະ ມາຕໍ່ຈາກ EP ທີ 1 ນີ້ເປັນ EP ທີ 2 ເນາະ. ແມ່ນອາຈານຈະຖືເອົາສາມຫຼັກການໃຫຍ່ໆເນາະ ສຳລັບອາຈານເອງເນາະ ທີ່ວ່າເປັນປະສົບການທີ່ອາຈານໄດ້ຝຶກ ໄດ້ແອບຮຽນມາເນາະ ໄດ້ຮຽນຮູ້ດ້ວຍຕົວເອງ ແລ້ວກໍໄດ້ຝຶກ ໄດ້ຂຽນເປັນເພງອອກມາເນາະ. ຄືໜຶ່ງເນາະ ໜຶ່ງນີ້ຄື ໜຶ່ງນີ້ຕ້ອງຮູ້ຈັກຈັງຫວະເນາະ ສອງນີ້ແມ່ນເນື້ອຫາ ສາມນີ້ແມ່ນຮູ້ຈັກການໃຊ້ພາສາເນາະ. ພາສາມັນມີພາສາຂອງເພງເນາະ ຈະເກີດຄວາມລື່ນໄຫຼ ແລະກະເກີດຄວາມສົດສວຍສົດງົດງາມເນາະ ໃນຂະບວນການ ໃນການຂຽນເພງ ໃນການຟັງ ມັນຊິມີຄວາມລຶກຊຶ້ງໃນໂຕເນາະ ມີມົນຂັງໃນໂຕເນາະ. ອັນນີ້ຄືຫຼັກການຄ່າວໆ. ຟັງເພງກ່ອນເນາະ ເພງທີ່ເປັນເພງອາຈານທີ່ໄດ້ແຕ່ງເປັນໄກເພງເອົາໄວ້ເນາະ ແລ້ວຫຼັງຈາກທີ່ເປັນສ່ວນໜຶ່ງເນາະ ຂອງເພງ ບໍ່ໄດ້ເອົາມາເບິດເນາະ ຈະຕັດເອົາສ່ວນໃດສ່ວນໜຶ່ງມາເປັນປະກອບໃນເພງນັ້ນເອງ. ຫຼັງຈາກທີ່ຟັງແລ້ວ ເຮົາຈະມາວິເຄາະກັນຕໍ່ວ່າ ເພງນີ້ມັນມີຫຼັກການຫຍັງແດ່ເນາະ. ເອົາໄປຟັງກັນເລີຍ ແລ້ວກະຈັ່ງກັບມາ. ໂອເຄ. ອ້າວ ບາດນີ້ຫຼັງຈາກທີ່ເຮົາຟັງເພງຄ່າວໆໄປແລ້ວເນາະ ຫຼັງຈາກທີ່ເຮົາຟັງເພງຄ່າວໆໄປແລ້ວ ເປັນໄກເພງທີ່ອາຈານໄດ້ເຮັດໄວ້ ຖ້າທ່ານໃດສົນໃຈເນາະ ຢາກໄດ້ເພງໄປຮ້ອງ ກະຕິດຕໍ່ມາໄດ້ເນາະ. ອາຈານຈະຝາກເບີໄວ້ເນາະ ແລ້ວກະເບີແອັບ ເບີທັງເຟສບຸກອີ່ຫຍັງກະໄດ້ເນາະ. ແລ້ວເຮົາຈະມາເວົ້າຫຼັກການໂດຍລວມເນາະ ຂອງການຂຽນເພງ. ຫຼັກການໂດຍລວມມັນມີອາຈານທີ່ໃຊ້ສາມຫຼັກການເນາະ ທີ່ອາຈານໃຊ້ເນາະ ຫຼັກໆສາມຫຼັກການ ແລະ ຈະມີຫຼັກການສ່ວນປະກອບອື່ນໆອີກກະມີ ແຕ່ວ່າອາຈານຈະເວົ້າສາມຢ່າງເນາະ. ກໍບໍ່ຮູ້ວ່າທັງອາຈານໃຫຍ່ຕ່າງໆ ທີ່ເພິ່ນໄດ້ແຕ່ງຄູເພງທີ່ເພິ່ນມີຊື່ສຽງ ເປັນຄູເພງທີ່ໄດ້ຮັບການຍອມຮັບເນາະ ຕ່າງໆຫັ້ນ ເພິ່ນມີຫຼັກການແນວໃດກະບໍ່ຮູ້ນຳເພິ່ນເນາະ. ແຕ່ວ່າຫຼັກການໂດຍລວມຂອງອາຈານເອງທີ່ໃຊ້ໃນການແຕ່ງເພງເນາະ ມັນມີຢູ່ສາມຫຼັກການ ຄືເຮົາມາຕໍ່ວ່າ ໜຶ່ງນີ້ຄືຮູ້ຈັກຈັງຫວະຂອງເພງເນາະ, ສອງນີ້ກໍຄືຮູ້ຈັກເນື້ອຫາຂອງເພງ, ສາມນີ້ຄືການໃຊ້ພາສາເນາະ, ຫຼັກການໃຊ້ພາສາທີ່ຖືກຕ້ອງເນາະ. ເຮົາມາຕໍ່ເລື່ອງລາຍລະອຽດຂອງຈັງຫວະເນາະ. ຈັງຫວະນີ້ຄື ຈັງຫວະນີ້ໝາຍເຖິງວ່າ ເພງນີ້ເປັນຈັງຫວະແນວໃດ ເປັນຈັງຫວະຫຍັງເນາະ, ເປັນຈັງຫວະລຳວົງບໍ່ ເປັນຈັງຫວະສາມຊ່າ ແລະ ຈັງຫວະອື່ນໆບໍ່ເນາະ. ເມື່ອເຮົາຮູ້ຈັງຫວະແລ້ວ ເຮົາ ຊິສາມາດນຳເອົາເລື່ອງລາວຕ່າງໆເຂົ້າໄປໃສ່ເນາະ, ໄປຂຽນໃຫ້ມັນມີເລື່ອງລາວຕ່າງໆກໍ່ກາຍກັນເນາະ ໃຫ້ເກີດເປັນເພງໄດ້. ຈຶ່ງກ່າວມາໃສ່ຂັ້ນຕອນທີສອງເນາະ ຄືຫຼັກການທີສອງຄືເນື້ອຫາ. ເນື້ອຫາແມ່ນໄລ່ມາຈາກໃສ ເນື້ອຫາເນາະ? ໄລ່ມາຈາກເລື່ອງລາວທີ່ເກີດຂຶ້ນໃນສັງຄົມຕົວຈິງເນາະ ສ່ວນໜຶ່ງ ແລະ ຈາກຈິນຕະນາການຂອງເຮົາອີກສ່ວນໜຶ່ງປະກອບເຂົ້າກັນເນາະ ເຮັດໃຫ້ເປັນເນື້ອຫາຂອງເພງ ເຊັ່ນວ່າ ເລື່ອງຄວາມອົກຫັກເນາະ ມີຄວາມອົກຫັກບໍ? ເລື່ອງບ່າວສາວອົກຫັກ ຮັກສົມຫວັງ ຜິດຫວັງເນາະ, ເລື່ອງຄິດຮອດບ້ານ ໃກ້ບ້ານ ຄິດຮອດບ້ານຕ່າງໆນີ້ ຄືເອີ້ນວ່າເປັນນຳເອົາເລື່ອງລາວດັ່ງກ່າວນີ້ມາເລົ່າຜ່ານບົດເພງນັ້ນເອງເນາະ, ເຮັດໃຫ້ເກີດເປັນເພງໄດ້ເນາະ. ແລະກະຫຼັກການສຸດທ້າຍຄື ຫຼັກໆໃຫຍ່ໆທີ່ອາຈານໃຊ້ນີ້ ສຸດທ້າຍນີ້ແມ່ນຄືຫຼັກການໃຊ້ພາສາເນາະ, ພາສາຄືພາສາລາວເຮົານີ້ເນາະ ແມ່ນນຳເອົາພາສາລາວເຮົາທີ່ມີພາສາຂອງເພງເນາະ ເຂົາເອີ້ນວ່າເປັນພາສາຂອງເພງ ແລ້ວເມື່ອໃຊ້ແລ້ວໃຫ້ເກີດຄວາມລື່ນໄຫຼ ເຂົ້າໃຈງ່າຍ ອະທິບາຍເລື່ອງລາວຕ່າງໆໃນຂັ້ນຕອນທີສອງຫັ້ນເນາະ ອອກມາເປັນເກີດເຫັນພາບເນາະ ເກີດຄວາມເຂົ້າໃຈໄດ້ງ່າຍ ແລະກະມີເນື້ອຫາທີ່ເລິກເຊິ່ງ ດ້ວຍການໃຊ້ພາສາໃນການອະທິບາຍ. ນອກຈາກນັ້ນແລະທີ່ສຳຄັນຄື ພາສານີ້ແມ່ນ ມັນຈະມີການສຳຜັດຂອງພາສານັ້ນເອງເນາະ ຄືການຄ່ອງຈອງເນື້ອຫາຕ່າງໆເຂົ້າກັນເນາະ ໃຫ້ມັນລື່ນໄຫຼ ຟັງແລ້ວມັນລະມຸນລະໄມໃນຫູເນາະ ເກີດເປັນມົນຂັງ ເຮັດໃຫ້ຄົນຢາກຟັງ ຢາກເອົາໄປຄອບເວີ ຢາກໄປຮ້ອງຕໍ່. ນີ້ຄືສາມຫຼັກການໃຫຍ່ໆ ຄືອາຈານຊິສະຫຼຸບໃຫ້. ໜຶ່ງ ຄືຕ້ອງຮູ້ຈັກຈັງຫວະ, ເມື່ອຮູ້ຈັກຈັງຫວະແລ້ວຕ້ອງຮູ້ຈັກເນື້ອຫາ. ສອງນີ້ເນື້ອຫາເນາະ, ສາມນີ້ແມ່ນຮູ້ຈັກໃຊ້ພາສານັ້ນເອງເນາະ. ເມື່ອເຮົາຮູ້ຫຼັກການໂດຍລວມແລ້ວ ດ້ວຍແຮງບັນດານໃຈ ດ້ວຍໄປຫາຂໍ້ມູນມາແນວເພງທີ່ເຮົາມັກມາແລ້ວເນາະ ແລ້ວກໍໄປແອບຂຽນເປັນກອນ ໄປອ່ານກອນການໃຊ້ພາສາຂອງເຂົາເນາະ ໄດ້ແລ້ວ ເຂົ້າໃຈໃນລະດັບໜຶ່ງແລ້ວ ເຮົາຊິເລີ່ມຕົ້ນຈັ່ງໃດ ເຮັດຈັ່ງໃດ ເຮົາກໍລອງມາຂຽນເນາະ ໃຫ້ຮູ້ຈັກຈັງຫວະກ່ອນ. ຕໍ່ມານີ້ກໍເອົາເນື້ອຫາ ແລ້ວກໍປະການຕໍ່ມາກໍຄືຕ້ອງຮູ້ຈັກການໃຊ້ພາສາທີ່ສອດຄ່ອງເນາະ ແລ້ວກໍຖືກຕ້ອງເປັນພາສາຂອງເພງນັ້ນເອງເນາະ ຈຶ່ງເກີດເປັນເພງ ແລ້ວກໍໄປໃສ່ດົນຕີຕ່າງໆໃນຂັ້ນຕອນຕໍ່ໄປເນາະ. ນີ້ຄືຂັ້ນຕອນໂດຍລວມ. ຄລິບນີ້ຫວັງວ່າທ່ານທີ່ເຂົ້າມາຊົມຄລິບນີ້ ທີ່ວ່າບໍ່ຮູ້ວ່າຊິເລີ່ມຕົ້ນຂຽນເພງຈັ່ງໃດເນາະ ຫວັງວ່າຄລິບນີ້ເນາະ ຈະເປັນປະໂຫຍດໃຫ້ກັບຜູ້ທີ່ໃຝ່ຝັນຢາກເປັນຄູເພງ ຢາກເປັນນັກຂຽນ ຢາກເປັນນັກປະພັນ ຢາກເປັນນັກຮ້ອງຕ່າງໆເນາະ. ການມາແບ່ງປັນສາລະຄວາມຮູ້ເລັກນ້ອຍຂອງອາຈານ ຄິດວ່າໜ້າຈະເປັນປະໂຫຍດໃຫ້ກັບທຸກຄົນເນາະ ແລະ ສຸດທ້າຍ ທ້າຍສຸດນີ້ຂໍເປັນກຳລັງໃຈໃຫ້ທຸກຄົນເນາະ ປະສົບຜົນສຳເລັດໃນທຸກຄວາມຕັ້ງໃຈຂອງທຸກຄົນຕາມຄວາມໃຝ່ຝັນເນາະ ແລະ ຢ່າລືມໄປກົດຕິດຕາມຊ່ອງຂອງອາຈານ ຄືຊ່ອງເວົ້າຈາພາສາຄູເພງ ໂດຍອາຈານພູວົງ ທົ່ງນາລອນເນາະ. ເອົາ ຄລິບກໍຊິຈົບລົງພຽງສ່ຳນີ້. EP ໜ້າອາຈານຈະຊິມາເລົ່າເລື່ອງລາວຕ່າງໆ ກ່ຽວກັບເນື້ອຫາກັບລົງລາຍລະອຽດຕ່າງໆໃຫ້ຟັງຕື່ມອີກເນາະ. EP ນີ້ຂໍສະແດງຄວາມຂອບໃຈ. ບາຍບາຍເນາະ.